ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີເບຍ 30 ມາລາວຢູ່ທີ່ບ້ານລາວ LT ເນາະ, ອອກມາໃໝ່ລ່າສຸດເນາະ ປີ 2025 ເນາະ ຕົວນີ້ເນາະ. ປະມານນີ້ ມັນຈະມີເບີໂທ ແລະ ຊື່ຂອງຂ້າພະເຈົ້າເນາະ ຢູ່ໃນລາວນີ້ເນາະ, ຂ້າພະເຈົ້າທີ່ວ່າຍິງໃສ່ຢູ່ໃນລາວຫັ້ນເລີຍເນາະ. ອັນນີ້ບໍ່ແມ່ນທີ່ວ່າຍິງໃສ່ເລເຊີເນາະ, ຂ້າພະເຈົ້າຕີໃສ່ຢູ່ໃນລາວມາເລິກໆເລີຍເນາະ. ອັນນີ້ທີ່ວ່າ 16 ມີດເນາະ ຕົວນີ້ເນາະ. ຕາມການຂໍຂອງລູກຄ້າເນາະ, ອັນນີ້ຟີ 16 ເນາະ, ຍາວ 40 ຊັງຕີແມັດເນາະ. ເຫັນບໍ່? ຍາວ 40 ຊັງຕີແມັດເນາະ ສຳລັບລາວນີ້ເນາະ ປະມານນີ້ເນາະ. ແລ້ວກໍມັນຈະມີຖັນ 35 ເນາະ, ຕົວນີ້ຈະເປັນທີ່ວ່າ 35 ເນາະ, ຂ້າພະເຈົ້າອອກແບບໃຫ້ລູກຄ້າໂດຍກົງເນາະ, ເຫັນບໍ່? 35 ເນາະ. ບາດນີ້ຈະມີຖັນ 14 ແລ້ວກໍ 35 ເນາະ, 35 ເຫັນບໍ່? ປະມານນີ້ແຫຼະນະ. ຜູ້ໃດຕ້ອງການແບບໃດສາມາດອິນບັອກຫາໄດ້ເນາະ. 35 ນີ້ບໍ່ມີຫຼາຍເນາະ, ໂຕ 40 ນີ້ມີຫຼາຍເນາະ. ເນື່ອງຈາກວ່າລູກຄ້າທີ່ວ່າເອົາ 10 ອັນເນາະ ຢູ່ທາງອັນນ່າ ສະຫວັນນະເຂດເນາະ, ເຂົາເຈົ້າເອົາ 10 ອັນເນາະ, ຂ້າພະເຈົ້າເລີຍທີ່ວ່າຜະລິດເຫຼືອອັນໜຶ່ງເນາະ, ສຳລັບລາວທີ່ວ່າ 35 ນີ້ເນາະ. ຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ, ສຳລັບລາວນີ້ເນາະ ຈະເປັນລາວ LT ເນາະ, ຍາວ 40 ຊັງຕີແມັດເນາະ. ຂ້າພະເຈົ້າທີ່ວ່າລາວຂອງຂ້າພະເຈົ້ານີ້ມັນຈະຕ່າງຈາກທີ່ວ່າຫາອື່ນເນາະ. ເຫັນບໍ່? ບລັອກຈັບນັອກອັນນີ້ກໍມັນຈະຕ່າງກັນເນາະ, ບລັອກອັນນ່າເຈາະຮູນີ້ກໍມັນຈະຕ່າງກັນນະ, ເຫັນບໍ່? ຕົວນີ້ມັນຈະເລິກເນາະ, ແຕ່ນີ້ໄປຫາ ແຕ່ບລັອກເຄາະອັນນີ້ມາຫາບ່ອນນີ້ນີ້ບໍ່ມີກຽວເນາະ, ແຕ່ເຄາະໄປຫາຢູ່ປາຍນີ້ຈະມີກຽວເນາະ. ດຽວຂ້າພະເຈົ້າຊິໃຫ້ເບິ່ງກຽວເນາະ, ເຫັນບໍ່? ລາງກຽວທີ່ຂ້າພະເຈົ້າທີ່ວ່າຜະລິດ ຫຼືວ່າອອກແບບນັ້ນເນາະ, ມັນຈະເຂົ້າແບບນີ້ເລີຍເນາະ, ມັນຈະເປັນກຽວນ້ອຍເຂົ້າແບບນີ້ເລີຍເນາະ, ເຫັນບໍ່? ອັນນີ້ຈະເປັນທີ່ວ່າລາງເກົ້າກຽວເນາະ, ມັນຈະເປັນກຽວແບບນີ້ເນາະ, ກຽວນ້ອຍ ກຽວແບບນີ້ເນາະ, ມັນຈະຍິງໄດ້ໄກເນາະ ລຸກເນາະ, ເຮົາທີ່ໂດຍທີ່ບໍ່ໄດ້ໃຊ້ໂລງເຫັນເນາະ. ສຳລັບລາງກັອບປີ້ນີ້ມັນຈະເປັນລາງທີ່ວ່າລາງກຽວເປເນາະ, ມັນຈະໃຫຍ່ເນາະ. ດຽວ ປະມານນີ້ເນາະ, ລາງທີ່ຂ້າພະເຈົ້າອອກແບບໃຫ້ລູກຄ້າເນາະ. ມັນຈະເປັນກຽວນ້ອຍຕຶງແບບນີ້ແຫຼະເນາະ, ມັນຈະເປັນແບບນີ້ແຫຼະເນາະ, ເຫັນບໍ່? ລາງກຽວທີ່ຂ້າພະເຈົ້າອອກແບບໃຫ້ລູກຄ້າເນາະ ປະມານນີ້ເນາະ. ມັນຈະເປັນກຽວນ້ອຍຕຶງເນາະ ແບບນີ້ເນາະ, ທີ່ວ່າລາງທີ່ວ່າຍິງໄດ້ມາດຕະຖານນີ້ເນາະ, ເຫັນບໍ່? ແຕ່ລະກຽວຄືກັນໝົດເນາະ, ມັນຈະເປັນກຽວນ້ອຍຕຶງເນາະ ແບບນີ້ເນາະ, ທີ່ວ່າລາງທີ່ວ່າຍິງໄດ້ມາດຕະຖານເນາະ, ເຫັນບໍ່? ປະມານນີ້ນະ, ຈະເປັນລາງ LT ຍາວທີ່ວ່າ 40 ຊັງຕີແມັດເນາະ, ເກົ້າກຽວເນາະ. ຕົວນີ້ດຽວຊິໃຫ້ເບິ່ງຕົງ 35 ເນາະ, ຍາວທີ່ວ່າ 35 ຊັງຕີແມັດເນາະ. ແຕ່ລະອັນ ຫຼືວ່າແຕ່ລະກຽວນີ້ທີ່ວ່າຄືກັນໝົດເນາະ, ສຳລັບປືນອັດລົມ ຫຼືວ່າລາງປືນທີ່ຂ້າພະເຈົ້າອອກແບບນີ້ເນາະ, ເຫັນບໍ່? ໂຮງງານດຽວກັນເນາະ. ອັນນີ້ຈະເປັນທີ່ວ່າລາງເກົ້າກຽວເນາະ, ປະມານນີ້ແຫຼະນະ, ທີ່ວ່າຄ່ອນຂ້າງທີ່ວ່າງາມເນາະ. ອັນນີ້ບໍ່ທຳປາຍມັນເນາະ, ເຫັນບໍ່? ລາງທຳປາຍມັນນີ້ແບບນີ້ແຫຼະເນາະ. ທີ່ວ່າມາດຕະຖານດີແນ່ນອນເນາະ, ສຳລັບລາງປືນອັດລົມນີ້ ທີ່ຂ້າພະເຈົ້າອອກແບບນີ້ເນາະ, ມັນຈະເປັນກຽວນ້ອຍຕຶງແບບນີ້ເນາະ, ທີ່ວ່າຈະຍິງໄດ້ໄກເນາະ, ສຳລັບປືນອັດລົມນີ້ເນາະ. ລາງກຽວທີ່ວ່າຕຶງນ້ອຍໝົນແບບນີ້ເນາະ, ທີ່ວ່າຈະຍິງໄດ້ໄກເນາະ, ກີກຽວສະເໝີເນາະ. ສຳລັບປືນອັດລົມທີ່ວ່າຍິງບໍ່ແມ່ນນີ້ ໜຶ່ງມາຈາກລາງນີ້ເນາະ, ໂດຍສະເພາະນີ້ເນາະ, ມາຈາກລາງນີ້ແຫຼະເນາະ, ທີ່ວ່າຍິງບໍ່ແມ່ນວ່າຍິງອອກຊ້າຍອອກຂວາ ມາຈາກລາງນີ້ແຫຼະເນາະ. ເຫັນບໍ່? ລາງທີ່ຂ້າພະເຈົ້າອອກແບບໃຫ້ລູກຄ້າເນາະ, ປະມານນີ້ແຫຼະເນາະ. ອັນນີ້ຈະເປັນທີ່ວ່າ 35 ຊັງຕີແມັດເນາະ. ທຸກໆລາງທີ່ວ່າຂ້າພະເຈົ້ານີ້ມັນຈະມີຊື່ ແລະ ເບີໂທຂອງຂ້າພະເຈົ້າເນາະ, ເຫັນບໍ່? PCP R3 ເນາະ, 709 ເນາະ. CAL ນີ້ 22 ນີ້ຈະເປັນເບີ 2 ເນາະ, ຕົວນີ້ເນາະ. ມັນຈະມີເບີ 2 ແລະ ເບີ 3 ເບີ 4 ເບີ 5 ເນາະ, ລາງຂອງຂ້າພະເຈົ້ານີ້ເນາະ, ປະມານນີ້ແຫຼະເນາະ. ແຕ່ວ່າຢູ່ທາງຝັ່ງລາວນີ້ ເຂົາເຈົ້າໃຊ້ອັນຫຼັກໆແມ່ນເບີ 2 ເນາະ, ເບີ 2 ກັບເບີ 1 ເນາະ, ເບີ 3 ກໍທີ່ວ່ານ້ອຍສຸດເນາະ, ເຫັນບໍ່? ໃຫ້ເບິ່ງລາງກຽວອີກເນາະ. ລາງກຽວແບບນີ້ເນາະ ທີ່ວ່າຈະຍິງໄດ້ມາດຕະຖານເນາະ, ສຳລັບປືນອັດລົມນີ້ເນາະ. ປະມານນີ້ແຫຼະເນາະ, ຈະເປັນກຽວນ້ອຍແບບນີ້ເນາະ, ທີ່ວ່າມາດຕະຖານດີແນ່ນອນເນາະ. ກຽວງາມແນ່ນອນເນາະ, ຈະງາມຕຶງແບບນີ້ເນາະ, ເຫັນບໍ່? ກຽວນ້ອຍຕຶງແບບນີ້ເນາະ, ທີ່ວ່າຈະຍິງໄດ້ໄກເນາະ, ສຳລັບປືນອັດລົມນີ້ເນາະ. ດຽວຂ້າພະເຈົ້າຊິຖອກລູກມໍເຕີໃຫ້ເບິ່ງເນາະ. ເຫັນບໍ່? ດຽວຂ້າພະເຈົ້າຊິຖອກໃສ່ລູກໃຫ້ເບິ່ງເນາະ. ເຂັມຢູ່ໃສວະ? ດຽວຂ້າພະເຈົ້າຊິຖອກອອກລູກໃຫ້ເບິ່ງເນາະ. ລູກທີ່ວ່າອອກມານີ້ຈະເປັນຈັ່ງໃດເນາະ. ຂ້າພະເຈົ້າຊິຖອກອອກສອງລູກ ສອງລູກໃຫ້ເບິ່ງເນາະ. ດຽວລະສອງລູກ ສອງລູກໃຫ້ເບິ່ງເນາະ. ອັນນີ້ຈະເປັນທີ່ວ່າລູກມໍເຕີເນາະ, ຕົວນີ້ເນາະ. ກີກຽວແບບໃດເນາະ. ປະມານນີ້ເລີຍເນາະ, ກີກຽວເນາະ. ແຕ່ລະກຽວນີ້ສະເໝີກັນແນ່ນອນເນາະ, ປະມານນີ້ເລີຍ. ໂທລະສັບນີ້ກ່ອນ. ກີກຽວອອກມາປະມານນີ້ແຫຼະເນາະ, ສອງລູກຫັ້ນນະ ທີ່ຂ້າພະເຈົ້າແທງໃສ່ເນາະ. ເຫັນບໍ່? ແຕ່ລະກຽວທີ່ວ່າກີກຽວສະເໝີໆເນາະ. ປະມານນີ້ເນາະ, ກີກຽວນີ້ເນາະ ທີ່ຂ້າພະເຈົ້າຖອກອອກມານີ້ ແຕ່ລະກຽວສະເໝີກັນແບບນີ້ແຫຼະເນາະ. ທີ່ວ່າປືນອັດລົມທີ່ວ່າຍິງໄດ້ໄກນີ້ເນາະ, ສຳລັບລາງມາດຕະຖານດີນີ້ ເຫັນບໍ່? ປະມານນີ້ແຫຼະ ເຫັນບໍ່? ທັງກົດທັງໄປມາກິບໝົດເນາະ. ປະມານນີ້ ແຕ່ລະກຽວກິນຄືກັນໝົດເນາະ. ແບບນີ້ເນາະ ຈະຍິງໄດ້ໄກ. ດຽວຂ້າພະເຈົ້າຊິແທກ ທີ່ວ່າຖອກໃສ່ລູກຫົວລະເບີດໃຫ້ເບິ່ງເນາະ. ມັນຈະເປັນທີ່ວ່າຂະໜາດ 5.518 ເນາະ ນ້ຳໜັກ 27 ເກຣມເນາະ ໂຕນີ້ເນາະ. ເຈົ້າຊິຖອດອອກໃຫ້ເບິ່ງ ຂ້າພະເຈົ້າຊິເທສທີ່ວ່າສອງລູກ ສອງລູກໃຫ້ເບິ່ງເນາະ ຊິເທສສອງລູກ ສອງລູກໃຫ້ເບິ່ງ. ປະມານນີ້ເລີຍເນາະ ຊິເທສໃຫ້ສອງລູກ ສອງລູກໃຫ້ເບິ່ງ ເຫັນບໍ່? ກຽວນີ້ປະມານນີ້ເລີຍເນາະ ຂ້າພະເຈົ້າຊິໃຫ້ເບິ່ງເທື່ອລະລູກເນາະ ເຫັນບໍ່? ແຕ່ລະກຽວນີ້ມັນກີ່ກຽວໝົດເນາະ ປະມານນີ້ເລີຍເນາະ ສະເໝີກັນເລີຍເນາະ ກີ່ກຽວນີ້ເນາະ ບໍ່ຮູ້ວ່າຊິເຫັນແຈ້ງຫຼືບໍ່ເນາະ ເຫັນບໍ່? ແຕ່ລະລູກທີ່ວ່າກີ່ກຽວນີ້ປະມານນີ້ເລີຍເນາະ ແຕ່ລະກຽວຄືກັນໝົດເນາະ ອັນຈະເປັນລາງເກົ້າກຽວເນາະ ສາມາດຍິງລູກໄດ້ທົ່ວໄປເນາະ ກິນເລິກ ສ້າງການໝົດເລີຍເນາະ ເຫັນບໍ່? ແຕ່ລະກຽວຄືກັນໝົດເນາະ ລາງນີ້ຖືວ່າມີໃບຮັບປະກັນທີ່ວ່າ 2 ປີເຕັມເລີຍເນາະ ຮັບປະກັນໃຫ້ 2 ປີເຕັມເລີຍເນາະ ຈະເປັນລາງ LT ເນາະ ລາງ LT ເນາະ ໂຕນີ້ເນາະ ມັນຈະມີຊື່ຂອງຂ້າພະເຈົ້າໂດຍກົງເນາະ ບໍ່ມີຜູ້ໃດກັອບປີ້ໄດ້ເນາະ PCP R3 ເນາະ ຂ້າພະເຈົ້າຖືວ່າຂຽນເລິກໆໃສ່ຢູ່ໃນລາງຫັ້ນເລີຍເນາະ ຜູ້ໃດຕ້ອງການໃຊ້ກັບປືນອັດລົດລູກໃດ ສາມາດອິນບັອກຫາໄດ້ເນາະ ລາງຂອງຂ້າພະເຈົ້ານີ້ມັນຈະມີໃຊ້ທັງປືນອັດລົດທີ່ວ່າ MC ເຂັມສອນ ຕາຕິໂກ ຟາດຕໍ່ ຊັດຕໍ່ ຕາຕິໂກ ອີ່ຫຍັງຕ່າງໆເນາະ ທັອກເອບໍ່ ສຳລັບຄືນີ້ບໍ່ຄືກັນເນາະ ຄວາມຍາວຂອງລາງນີ້ເນາະ ແຕ່ລະລູກນີ້ເນາະ ຊຸກໃສ່ນີ້ບໍ່ຄືກັນເນາະ ແລ້ວກໍບໍ່ ປ້ອນລູກນີ້ກໍບໍ່ຄືກັນເນາະ ແຕ່ລະລູກທີ່ວ່າຂ້າພະເຈົ້າອອກແບບນີ້ ບໍ່ຮູ້ວ່າຫ້າງອື່ນເຂົາເຈົ້າອອກແບບຄືກັນຫຼືບໍ່ເນາະ ບໍ່ປ້ອນລູກນີ້ເນາະ ລະຫວ່າງຍິງລູກທົ່ວໄປ ຍິງລູກຫົວລະເບີດ ຍິງລູກເຊຍຟ້າບໍ່ຄືກັນເນາະ ບໍ່ ປ້ອນລູກນີ້ເນາະ ເພາະສະນັ້ນທີ່ວ່າກ່ອນຊິສັ່ງລາງ ກ່ອນຊິຊື້ລາງນີ້ ລູກຄ້າຊິຍິງລູກແບບໃດເນາະ ແຈ້ງມາຫາຂ້າພະເຈົ້າໂດຍກົງໄດ້ເນາະ ຄັນບໍ່ດັ່ງນັ້ນນີ້ທີ່ວ່າມື້ໜຶ່ງຟາດຜິດໄປນີ້ ມີບໍ່ແມ່ນເນາະ ສຳລັບປືນອັດລົດທີ່ວ່າອອກແບບ ອັນຫຼັກໆທີ່ວ່າສຳຄັນທີ່ສຸດແມ່ນ ບອກກົກກັບບອກປາຍມັນນີ້ເນາະ ບອກປາຍນີ້ມັນຈະນ້ອຍກວ່າເນາະ ບອກປາຍນີ້ ບອກປາຍລາງທີ່ວ່າຂ້າພະເຈົ້າທີ່ວ່າອອກໄປປະມານ 5 ຊັງຕີແມັດນີ້ ຂ້າພະເຈົ້າທີ່ວ່າເຮັດ 5.5 ເນາະ 5.50 ເນາະ ແຕ່ວ່າບໍ່ ແຕ່ນີ້ມາຫານີ້ 5.52 ເນາະ ຂະໜາດຂອງລາງນີ້ເນາະ ມັນຈະບໍ່ຄືກັນເນາະ ແຕ່ລະຄົນອອກແບບນີ້ບໍ່ຮູ້ເນາະ ແຕ່ຂ້າພະເຈົ້າອອກແບບນີ້ປະມານນີ້ເນາະ ອອກແບບເອງ 100% ເນາະ ລາງນີ້ທີ່ວ່າມີໃບຮັບປະກັນທີ່ວ່າຫຼັງການຂາຍ 100% ເນາະ ຮັບປະກັນໃຫ້ທີ່ວ່າ 2 ປີເຕັມເລີຍເນາະ ຖ້າວ່າກໍລະນີມີບັນຫາຫຍັງພາຍໃນ 2 ປີນີ້ ສາມາດປ່ຽນຄືນໄດ້ 100% ເນາະ ປະມານນີ້ເນາະ ລາງນີ້ເນາະ ອັນຫຼັກໆທີ່ວ່າຂ້າພະເຈົ້າເຈາະຮູໃຫ້ສອງຮູແບບນີ້ເນາະ ເວລາທີ່ວ່າຕີລົງຮູຄືໄປນີ້ ຢູ່ໃນຊຸກເຟນີ້ມັນຈະການລົງໄດ້ດີເນາະ ອັດລົງໄດ້ດີເນາະ ຍິງລູກທົ່ວໄປແບບນີ້ນີ້ ທີ່ວ່າເຈາະຮູແບບນີ້ເນາະ ທີ່ວ່າຍິງໄດ້ໄກເນາະ ແລ້ວວ່າໂຕຮູນອກກັບຮູໃນນີ້ ບໍ່ຂ້າງອັນນີ້ນີ້ ຫຼາຍຄົນຄິດວ່ານະ ມັນຂາດເນາະ ແຕ່ບໍ່ຂາດດອກອັນນີ້ເນາະ ຂ້າພະເຈົ້າກຶນເນາະ ທີ່ວ່າ 0.3 ມິນເນາະ ໂຕນີ້ມັນຈະເລິກເຂົ້າໄປອີກເນາະ ມັນຈະເລິກເຂົ້າໄປອີກເນາະ ມັນບໍ່ມາພຽງບ່ອນນີ້ເນາະ ສຳລັບທີ່ວ່າຂ້າງຮູຢູ່ໃນນີ້ເນາະ ມັນຈະຕັນເນາະ ເພາະສະນັ້ນເວລາປ້ອນລູກເຂົ້າໄປອີ່ຫຍັງຕ່າງໆນີ້ ມັນຈະສະເໝີເນາະ ເຮັດແບບນີ້ເນາະ ປະມານນີ້ແຫຼະເນາະ ຜູ້ໃດຕ້ອງການແບບໃດ ມັກແບບໃດ ສາມາດອິນບັອກຫາໄດ້ເນາະ ສຳລັບລາງນີ້ມັນຈະມີທັງ ฟี 12 ແລ້ວກໍ ฟี 16 ເນາະ ຖ້າວ່າຜູ້ໃດຢາກໄດ້ເບົານີ້ເອົາ ฟี 12 ນີ້ເນາະ ຖ້າວ່າຜູ້ໃດຢາກໄດ້ໜັກບໍ່ອີ່ຫຍັງຕ່າງໆນີ້ເອົາ ฟี 16 ເນາະ ປະມານນີ້ເນາະ ຜູ້ໃດໃຊ້ກັບປືນອັດລົດລູກໃດ ໂຕນີ້ຍາວທີ່ວ່າ 35 ຊັງຕີແມັດນີ້ ທີ່ວ່າມີແຕ່ອັນດຽວເນາະ ປັດຈຸບັນນີ້ເນາະ ມີແຕ່ອັນດຽວເນາະ ຜູ້ໃດທີ່ວ່າໄວມືຜູ້ນັ້ນໄດ້ເນາະ ຜູ້ໃດເອົາເງິນກ່ອນຜູ້ນັ້ນໄດ້ເນາະ ສຳລັບ 40 ນີ້ຍັງມີຫຼາຍເນາະ ສຳລັບ 40 ເຊັນ ສຳລັບລາງທີ່ວ່າ 35 ຊັງຕີແມັດນີ້ ຂ້າພະເຈົ້າທີ່ວ່າວັດຜົນໄດ້ທີ່ວ່າ 90 ຫາ 130 ແມັດເນາະ 90 ຫາ 130 ແມັດເນາະ ລາງໂຕນີ້ເນາະ ສຳລັບຍາວທີ່ວ່າ 40 ຊັງຕີແມັດນີ້ 90 ຫາ 150 ແມັດເນາະ 90 ຫາ 150 ແມັດເນາະ ວັດຜົນໄດ້ເນາະ ສຳລັບລາງທີ່ຂ້າພະເຈົ້າອອກແບບນີ້ເນາະ ປະມານນີ້ເລີຍເນາະ ມື້ນີ້ກໍຖືວ່າຄ່ອນຂ້າງຍາວເນາະ ສຳລັບວິດີໂອຫຍັງຕ່າງໆເນາະ ຜູ້ໃດຊື້ລາງຂ້າພະເຈົ້າແຖມໃຫ້ເລີຍເນາະ ໂອເລເນາະ ໃສ່ໃນລາງຫ້າງເຂົ້າໄປເລີຍເນາະ ບໍ່ຄືຫ້າງອື່ນເນາະ ບໍ່ຮູ້ວ່າຫ້າງອື່ນເຂົາເຈົ້າໃສ່ບໍ່ເນາະ ສຳລັບໂອເລນີ້ເນາະ ໂອເລນີ້ມັນຈະມີທີ່ວ່າລາງນອກລາງໃນບໍ່ຄືກັນເນາະ ດຽວຂ້າພະເຈົ້າຊິໃສ່ອັນໜຶ່ງໃຫ້ເບິ່ງເນາະ ປະມານນີ້ເນາະ ໂອເລລາງເນາະ ໂອເລລາງນີ້ທີ່ວ່າຂອງຂ້າພະເຈົ້ານີ້ ໂຕນີ້ຈະເປັນ ฟี 13 ເນາະ ฟี 13 ເນາະ ຄວາມຍາວຂອງໂອເລໂຕນີ້ເນາະ ฟี 13 ເນາະ ເວລາທີ່ວ່າຊຸກເຂົ້າໄປນີ້ ເຮົາຕ້ອງໄດ້ທານ້ຳມັນເນາະ ນ້ຳມັນຫຼໍ່ລື່ນໃສ່ເນາະ ຖ້າບໍ່ດັ່ງນັ້ນນີ້ທີ່ວ່າໂອເລນີ້ມັນຈະຂາດເນາະ ອັນນີ້ທີ່ວ່າຂອງລາງໂຕນີ້ນີ້ ຂ້າພະເຈົ້າອອກແບບນີ້ ฟี 12 ເນາະ ແຕ່ວ່າສຳລັບໂອເລນີ້ຈະເປັນທີ່ວ່າ ฟี 13 ເນາະ ປະມານນີ້ເນາະ ຄວາມໃຫຍ່ຂອງໂອເລນີ້ເນາະ ເພາະສະນັ້ນທີ່ວ່າເຮົາຕ້ອງໄດ້ໃຫຍ່ກວ່າລາງໜ້ອຍໜຶ່ງເນາະ ປະມານ 1 ມິນເນາະ ມັນຈະມີໄດ້ເນາະ ເວລາທີ່ວ່າໃສ່ໄປແລ້ວທີ່ວ່າລົງບໍ່ຮົ່ວເນາະ ປະມານນີ້ເລີຍເນາະ ລາງທີ່ຂ້າພະເຈົ້າອອກແບບນີ້ປະມານນີ້ເລີຍເນາະ ຫຼາຍຄົນທີ່ວ່າສັ່ງໄປແລ້ວໜ້າຈະຮູ້ດີເນາະ ລາງທີ່ໄດ້ມາດຕະຖານນີ້ແບບໃດເນາະ ລາງທີ່ບໍ່ໄດ້ມາດຕະຖານນີ້ແບບໃດເນາະ ປະມານນີ້ເນາະ ລາງກຽວທີ່ຂ້າພະເຈົ້າອອກແບບໃຫ້ລູກຄ້າເນາະ ລາງນີ້ ລາງທີ່ຂ້າພະເຈົ້າຜະລິດນີ້ ບໍ່ມີຜູ້ໃດກັອບປີ້ໄດ້ແນ່ນອນເນາະ ມັນຈະມີຊື່ແລະເບີໂທຂອງຂ້າພະເຈົ້າເນາະ ແລ້ວກໍພິເສດເນາະ ລາງຂອງຂ້າພະເຈົ້າມີແຕ່ເກົ້າກຽວເນາະ ປັດຈຸບັນນີ້ເນາະ ປະມານນີ້ເລີຍເນາະ ຜູ້ໃດສົນໃຈແບບໃດ ອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ ສຳລັບລາງທີ່ຂ້າພະເຈົ້າມາຣີວິວນີ້ ທີ່ວ່າມີເຈົ້າຂອງໝົດເລີຍເນາະ ບໍ່ມີແຕ່ໂຕນີ້ເນາະ ເຈົ້າຂອງນີ້ເນາະ ໂຕ 35 ເຊັນນີ້ເນາະ ໂຕ 40 ເຊັນນີ້ມີແລ້ວເນາະ ສຳລັບທີ່ວ່າລາງທີ່ວ່າເອົາອອກໂຕນີ້ນີ້ ຂ້າພະເຈົ້າຊິຝາກໄປໃຫ້ທີ່ວ່າລູກຄ້າທາງອຸດົມໄຊເນາະ ສຳລັບສອງອັນນີ້ທີ່ວ່າຂອງຈຳປາສັກເນາະ ສາມອັນນີ້ຈະເປັນຂອງໄຊຍະບູລີເນາະ ອັນນີ້ຈະເປັນຂອງ ໄຊສົມບູນເນາະ. ໂຕຍາວນີ້ 40 ເຊັນ ຈະເປັນຂອງຫຼວງນ້ຳທາເນາະ. ໂຕນີ້ຍັງບໍ່ມີເຈົ້າຂອງເນາະ ຜູ້ໃດທີ່ວ່າໄວຜູ້ນັ້ນໄດ້ເນາະ. ສຳລັບລາງນີ້ທີ່ວ່າມີຫຼາຍອັນເນາະ ປັດຈຸບັນນີ້ມີປະມານ 900 ອັນເນາະ ມີເຄື່ອງຜ່ອນສົນທົ່ວປະເທດລາວເນາະ 900 ລາງເນາະ ທີ່ມີເຄື່ອງຜ່ອນສົນເນາະ. ສຳລັບລາງຂອງຂ້າພະເຈົ້ານີ້ ທຸກມື້ນີ້ທີ່ວ່າບໍ່ຕ່ຳກວ່າເຂົາເຈົ້າປິດໄປນີ້ປະມານ 35 ຫາ 47 ອັນເນາະ 35 ຫາ 47 ອັນຕໍ່ອໍເດີເນາະ ຕໍ່ມື້ເນາະ. ສຳລັບລາງທີ່ຂ້າພະເຈົ້າອອກແບບນີ້ເນາະ ປະມານນີ້ແຫຼະເນາະ. ລູກຄ້າທາງຝັ່ງລາວທີ່ວ່າສ້າງໄດ້ ທີ່ວ່າຖ້າວ່າລວມໆນີ້ປະມານ 10 ພັນປາຍລາງແລ້ວເນາະ ທີ່ຂ້າພະເຈົ້າມາຈຳໜ່າຍຕັ້ງແຕ່ 2024 ນີ້ເນາະ ປະມານນີ້ເນາະ 10 ພັນກວ່າລາງເລີຍເນາະ ທີ່ລາງປືນທີ່ຂ້າພະເຈົ້າອອກແບບນີ້ເນາະ ປະມານນີ້ເນາະ. ຫຼັກໆທີ່ວ່າຂ້າພະເຈົ້າອອກແບບນີ້ ແບບນີ້ເນາະ ບໍ່ລົງກັບລູກຄ້າ ຫຼືວ່າບໍ່ລົງກັບທີ່ວ່າຫ້າງອື່ນແນ່ນອນເນາະ. ລາງທີ່ຂ້າພະເຈົ້າອອກແບບນີ້ເນາະ ລາງກຽວກໍມັນຈະຕ່າງກັນ ມັນຈະມີໂລໂກ້ ແລະ ຊື່ຂອງຂ້າພະເຈົ້າເນາະ ບໍ່ມີຜູ້ໃດກັອບປີ້ໄດ້ເນາະ. ແລ້ວກໍພິເສດເນາະ ຂ້າພະເຈົ້າເຈາະນີ້ບໍ່ຄືກັນເນາະ ມັນຈະຕ່າງຈາກທີ່ວ່າຫ້າງອື່ນເນາະ. ຂ້າພະເຈົ້າເຈາະແບບນີ້ເນາະ ເວລາເຈາະແບບນີ້ນີ້ທີ່ວ່າຫານັອກເຂົ້າໄປນີ້ມັນຈະແໜ້ນກວ່າລູກທົ່ວໆໄປເນາະ ເພາະວ່ານັອກມັນຈະເຕັມບ່ອນນີ້ເນາະ ບໍ່ໄດ້ປີ້ໄປປີ້ມາແບບນີ້ເນາະ. ປະມານນີ້ແຫຼະນະ ທີ່ວ່າຂ້າພະເຈົ້າທີ່ວ່າອອກແບບໃຫ້ລູກຄ້າທາງຝັ່ງລາວເນາະ. ວິດີໂອນີ້ກໍທີ່ວ່າຄ່ອນຂ້າງຍາວເດ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.